ການປ່ຽນແປງນະໂຍບາຍດ້ານພາສີຂອງລັດຖະບານສະຫະລັດຊຸດປັດຈຸບັນ ນັບວ່າໄດ້ສົ່ງຜົນກະທົບເປັນວົງກວ້າງໃນທົ່ວໂລກ, ລວມທັງ ສປປ ລາວເຮົາ. ແຕ່ໃນນັ້ນ, ທະນາຄານແຫ່ງ ສປປ ລາວ ແມ່ນບໍ່ໄດ້ນິ່ງເສີຍ, ແຕ່ໄດ້ເອົາໃຈໃສ່ຕິດຕາມຢ່າງໃກ້ຊິດ, ພ້ອມຄົ້ນຄວ້າຫຼາຍມາດຕະການຮອງຮັບ, ແນໃສ່ຮັບປະກັນສະຖຽນລະພາບດ້ານເງິນຕາແຫ່ງຊາດ, ເປັນຕົ້ນ ການພັດທະນາລະບົບບໍລິຫານກະແສເງິນຕາຕ່າງປະເທດ, ປະຕິບັດອັດຕາແລກປ່ຽນທີ່ມີການຄຸ້ມຄອງຂອງລັດ, ສືບຕໍ່ປັບປຸງຄຸ້ມຄອງອັດຕາແລກປ່ຽນໃຫ້ມີຄວາມເໝາະສົມ, ຕະຫຼອດຮອດການປະກາດນິຕິກຳລຸ່ມກົດໝາຍທີ່ກ່ຽວພັນກັບເງິນຕາຕ່າງປະເທດອື່ນໆ. ລາຍລະອຽດເຮົາໄປຟັງການລາຍງານຂອງທ່ານ ພານຸສັກ ແກ່ນວົງພະຈັນ ຫົວໜ້າຫ້ອງການທະນາຄານແຫ່ງ ສປປ ລາວ. ທະນາຄານແຫ່ງ ສປປ ລາວ ໄດ້ຕິດຕາມຢ່າງໃກ້ຊິດກ່ຽວກັບຜົນກະທົບຈາກການປ່ຽນແປງດ້ານນະໂຍບາຍພາສີນຳເຂົ້າຂອງສະຫະລັດອາເມລິກາ ທີ່ຍັງມີຄວາມບໍ່ແນ່ນອນສູງ, ແຕ່ສົ່ງຜົນກະທົບວົງກວ້າງໃນທົ່ວໂລກ, ໂດຍສະເພາະຕໍ່ບັນດາປະເທດຄູ່ຄ້າ, ຄູ່ລົງທຶນຫຼັກຂອງ ສປປ ລາວ ກໍຄື ສປປ ລາວເອງ, ແນໃສ່ເພື່ອສືບຕໍ່ຮັບປະກັນໄດ້ສະຖຽນລະພາບທາງດ້ານເງິນຕາແຫ່ງຊາດ. ໃນນີ້ ທະນາຄານແຫ່ງ ສປປ ລາວ ໄດ້ສືບຕໍ່ປະກອບສ່ວນເຮັດວຽກໃນຄະນະສະເພາະກິດຮ່ວມກັບບັນດາກະຊວງກ່ຽວຂ້ອງ ເພື່ອຮ່ວມກັນຄົ້ນຄວ້າມາດຕະການຮອງຮັບທີ່ແທດເໝາະ. ຈາກການຈັດຕັ້ງປະຕິບັດບາງນະໂຍບາຍ ແລະ ມາດຕະການຄືດັ່ງກ່າວ ໄດ້ເຮັດໃຫ້ມີຜົນໄດ້ຮັບຄືດັ່ງນີ້: ຕໍ່ກັບອັດຕາເງິນເຟີ້ໄດ້ມີການປັບຕົວຫຼຸດລົງ ສະເລ່ຍໄຕມາດ 1 ປີ 2025 ຢູ່ໃນລະດັບ 13.1 ສ່ວນຮ້ອຍ, ສະເພາະໃນເດືອນມີນາ 2025 ຢູ່ໃນລະດັບ 11.2 ສ່ວນຮ້ອຍ. ໃນນັ້ນ, ໝວດສິນຄ້າທີ່ມີອັດຕາເງິນເຟີ້ສູງກວ່າໝູ່ ແມ່ນໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມ ຢູ່ໃນລະດັບ 28.6 ສ່ວນຮ້ອຍ. ຖັດລົງມາແມ່ນໝວດຮັກສາສຸຂະພາບ ແລະ ຢາ ຢູ່ໃນລະດັບ 21.4 ສ່ວນຮ້ອຍ, ໝວດເຄື່ອງໃຊ້ໃນຄົວເຮືອນ 19.1 ສ່ວນຮ້ອຍ, ໝວດການສຶກສາຢູ່ໃນລະດັບ 18.1 ສ່ວນຮ້ອຍ, ໝວດຮ້ານອາຫານ ແລະ ໂຮງແຮມຢູ່ໃນລະດັບ 16.4 ສ່ວນຮ້ອຍ ແລະ ໝວດເຫຼົ້າ ແລະ ຢາສູບຢູ່ໃນລະດັບ 15 ສ່ວນຮ້ອຍ. ສຳລັບອັດຕາແລກປ່ຽນຂອງທະນາຄານທຸລະກິດໃນໄລຍະ 3 ເດືອນຕົ້ນປີ 2025 ທຽບໃສ່ທ້າຍປີ 2024 ເງິນກີບແຂງຄ່າ 0.12 ສ່ວນຮ້ອຍ ທຽບກັບໂດລາ, ອ່ອນຄ່າ 0.45 ສ່ວນຮ້ອຍ ທຽບກັບບາດ ແລະ ແຂງຄ່າ 0.17 ສ່ວນຮ້ອຍ ທຽບກັບຢວນ. ສ່ວນຕ່າງລະຫວ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດມີຄື ກີບທຽບກັບໂດລາຢູ່ໃນລະດັບ 0.07 ສ່ວນຮ້ອຍ, ກີບທຽບບາດແມ່ນ 0.09 ສ່ວນຮ້ອຍ ແລະ ກີບທຽບຢວນແມ່ນ 0.87 ສ່ວນຮ້ອຍ. ສະເພາະໃນເດືອນມີນາ ທຽບໃສ່ເດືອນກຸມພາ ປີ 2025 ເງິນກີບແຂງຄ່າ 0.19 ສ່ວນຮ້ອຍ ທຽບກັບໂດລາ, ແຂງຄ່າ 0.45 ສ່ວນຮ້ອຍ ທຽບກັບບາດ ແລະ ອ່ອນຄ່າ 0.24 ສ່ວນຮ້ອຍ ທຽບກັບຢວນ. ສ່ວນຕ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດມີຄື ກີບທຽບໂດລາຢູ່ໃນລະດັບ 0.01 ສ່ວນຮ້ອຍ, ກີບທຽບບາດແມ່ນ 0.11 ສ່ວນຮ້ອຍ ແລະ ກີບທຽບຢວນແມ່ນ 0.5 ສ່ວນຮ້ອຍ. ມີຂ່າວດີຈະມາບອກ. ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.